ເນາະ ຫົດແລ້ວບໍ່ຜັກມື້ນີ້? ຍັງ ນ້ຳ ຮະ? ບໍ່ມີນ້ຳ ເຮົາ ບໍ່ມີນ້ຳ. ໂດຍ. ເອົາ ບໍ່ໄດ້ໄປເປີດບໍ່? ບໍ່ ລາວຮ້າຍເອື້ອຍອອນ. ຮ້າຍນ້ອງອອນ. ໂດຍ. ເຮືອນທີ່ວ່າ ແບບວ່າຄ້າຍໆວ່າໃຊ້ນ້ຳບໍ່ດຽວກັນຫັ້ນບໍ່? ໂດຍ. ຮ້າຍນ້ອງອອນ. ເອື້ອຍອອນບອກມື້ແລກ ມື້ແຕ່ເຊົ້ານີ້. ນ້ອງອອນບອກເຈົ້າຫັ້ນບໍ່? ໂດຍ ລາວບອກແຕ່ເຊົ້ານີ້. ຕາຍຄັກ ບາດນີ້ຊິບໍ່ໄດ້ໄປກູ້ກະຖັງມາບໍ່ຊະບາດນີ້? ຊິອາໄສນ້ຳຢູ່ໃສຊະບາດນີ້? ເຮົາໄປຕັກນ້ຳຢູ່. ເພິ່ນຊິໄປເອົາ. ອ້າວ ນີ້ແຫຼະພີ່ນ້ອງເນາະ ວັນເວລາບໍ່ໄດ້ລໍຖ້າຜູ້ໃດ ແປັບດຽວ ເຜີແປັບດຽວ ຄ່ຳມືດຕື່ນຕາເລີຍ. ເອົາເນາະ ທາງອ້າຍຊ່າງເຮົາກະກັບເມືອແລ້ວບາດນີ້ພີ່ນ້ອງເນາະ. ເອົາ ແຕ່ວ່າງານຍັງບໍ່ທັນໄດ້ແລ້ວເນາະ ແມ່ນເກັບຕົກຮອບເຊົ້າ ຫຼືວ່າຮອບທ່ຽງມື້ອື່ນພີ່ນ້ອງເອີຍເນາະ. ເອົາ ເຮົາມຸມມອງໄປນີ້ ໂອ້ ປະຕູໜ້າຕ່າງຕິດຕັ້ງຮຽບຮ້ອຍເລີຍ ເຫຼືອແຕ່ເກັບຕົກ ທາສີຂອບບານປະຕູເນາະ ຫຼືວ່າຂອບວົງກົບຫັ້ນແຫຼະພີ່ນ້ອງເອີຍເນາະ. ໃຫ້ມັນຕັດສີຂາວມັນຈັ່ງງາມເນາະ ສີນີ້ເຮົາກໍຊື້ມາຮຽບຮ້ອຍເລີຍ. ເອົາເນາະ ກະເບິ່ງນຳກັນບາດນີ້ພີ່ນ້ອງເນາະ. ເອົາເນາະ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ພົບເຈີກັນອີກຄືເກົ່າຄືເດີມເນາະ ມາອັບເດດໃຫ້ທາງພໍ່ແມ່ພີ່ນ້ອງ FC ເຮົາໄດ້ຮັບໄດ້ຊົມເບິ່ງນຳກັນບາດນີ້ເນາະ. ຫຼັງຈາກຊ່າງເຮົາໄດ້ຕິດຕັ້ງບານປະຕູໄປແລ້ວເນາະ ເປັນຈັ່ງໃດພີ່ນ້ອງເນາະ ງາມບໍ່ ເນັດໜາຖາວອນ ເປັນຈັ່ງໃດເນາະພີ່ນ້ອງເນາະ. ເອົາ ແລ້ວກະຍິນວ່າທີມງານກໍໄດ້ມອບເງິນຈຳນວນຄ່າຊ່າງໃຫ້ໄປກ່ອນແລ້ວເນາະພີ່ນ້ອງເນາະ. ສຳລັບທາງຄ່າຊ່າງ ທາງລຸງເຮີມ ແລ້ວກໍທາງວ່າບຸນບ້ານປ່າເນາະ ອັນນີ້ເພິ່ນມອບໃຫ້ທາງຊ່າງໂດຍຕົງເລີຍເນາະພີ່ນ້ອງເນາະ. ດຽວຊິຖາມທາງບ່າວບຸນກ່ອນເນາະ ເພີ່ມເຕີມນຳກັນອີກ ເລື່ອງຈ່າຍຄ່າຊ່າງ ແລ້ວບໍ່ຊຽງກໍດຽວຈັ່ງຫັ້ນອາດຊິໄດ້ຈ່າຍເບິດເລີຍນະພີ່ນ້ອງເນາະ. ເອົາ ທາງອາເຈືອງມາແລ້ວບໍ່ພີ່ນ້ອງເອີຍ ມາແຕ່ໄຮ່ແຕ່ສວນແລ້ວບໍ່ ໄດ້ຈັກຕັດຫຍ້າໃໝ່ໂລດ ປູ້ ຮອດບໍ່ຢູ່ເລີຍນີ້ເນາະ. ເອົາ ເອົາລະເນາະ ເບິ່ງນຳກັນ ຖາມເບິ່ງກ່ອນ. ເອົາ ເອົາແລ້ວບາດນີ້ເນາະ ໄດ້ເວລາແລ້ວໂອ້ຍ. ສະບາຍດີເດີ. ໂດຍ ໂດຍ ໄປ ສີຂາວຊື້ມາແລ້ວບໍ່ບຸນ? ໄປນັ່ງກິນເຂົ້າກ່ອນ ກິນເຂົ້າທ່ຽງ. ແມ່ນ. ເພາະວ່າໄປຊະ ທ່ຽງຍັງບໍ່ໄດ້ກິນ ດຽວຕາມໄປ ດຽວ ໂດຍ ນີ້ກ່ອນ ຖາມທາງອັນນີ້ກ່ອນ ຊື້ສີມາເພີ່ມອີກ ສີແບບບໍ່ຮຸ່ງປານໃດ ສີແບບຍັງອ່ອນຢູ່ ສີໂຕນີ້ນະ. ທາໂຕໃດນີ້ນະ? ລູກຕິ່ງເລີຍ. ແລ້ວລະບໍ່ຊະ? ລູກຕິ່ງກັບມັນໄລ່ຫັ້ນແຫຼ້ວບໍ່? ກະສີອັນດຽວກັນເອົາ ອັນດຽວກັນ ໂຕດຽວກັນ ເບິດ 300,000 ປາຍ. ບໍ່ອ່ອນບໍ່ແຂງ ບໍ່ມີ ມີແຕ່ຂະໜາດດຽວ. ເປັນຫຍັງມັນເຫຼືອນີ້ກະເບິດຫຼອກໝ່ອງ ໄດ້ຢູ່ດອກ. ເອົາເນາະ ນີ້ໄດ້ບາດ ດຽວຂ້ອຍຊິເອົາໄປໃຫ້ລາວພຸ້ນລະ ໄວ້ນີ້ກ່ອນກໍໄດ້. ເປັນຫຍັງລອກ ມື້ອື່ນພຸ້ນລະຈັ່ງຊິໃຫ້ອາເຈືອງອັນນີ້. ຮຽບຮ້ອຍເລີຍຂ້ອຍ. ອັນຄ່າຊ່າງນະ ເຈົ້າມອບໃຫ້ເພິ່ນກ່ອນບໍ່? ແມ່ນ. ເທົ່າໃດນະ? 4 ລ້ານ. 4 ລ້ານ. ແມ່ນ. ທາງລຸງສອງເນາະ. ທາງລຸງກໍຈ່າຍແລ້ວບໍ່? ຈ່າຍແລ້ວ ລຸງກໍຈ່າຍແລ້ວ. ຮຽບຮ້ອຍແລ້ວ. ເອົາຊະ ຄືວ່າຈ່າຍໄປແລ້ວ 6 ລ້ານເນາະ. ແມ່ນ ເຫຼືອ 10 ເຫຼືອຢູ່ 10 ບາດນີ້. ມີສະເພາະນຳເຈົ້າບໍ່ ນຳບ່າວບຸນສະຫວັນບໍ່ໄດ້ມີເນາະ? ບໍ່ ບໍ່ມີ ເຫຼືອແຕ່ 10 ລ້ານ ກໍມີແຕ່ມື້ອື່ນພຸ້ນແຫຼະ ເພາະວ່າຫຼັງໄມຄຸຍກັບທາງອ້າຍຊ່າງຢູ່ນີ້ກໍ ເພາະວ່າວຽກຍັງບໍ່ທັນແລ້ວຢູ່ ລະວືນລະມາເກັບຕົກທາສີກັບອັນຫຍັງເກາະ ໂຕປິດນະ ທາງຂຶ້ນນະ. ປະຕູເນາະ ປະຕູ ເພາະວ່າເຮົາຊິເດີນທາງເມືອແລ້ວເດ້. ບໍ່ແມ່ນຫຍັງດອກ ຂ້ອຍຢາກຈ່າຍໃຫ້ມັນແລ້ວຫັ້ນນະ. ເອົາ ກໍເທົ່າແລ້ວທົ່ວພຸ້ນແລ້ວເນາະ ຈັ່ງຈ່າຍ ເປັນຫຍັງດອກ. ມັນແບບວ່າເຮືອນຊານກໍແລ້ວແລ້ວເດ້ ເຮົາກໍຊິເມືອບ້ານແດ່. ມື້ອື່ນພຸ້ນແຫຼະຈັ່ງຊິຈ່າຍໃຫ້ລາວ ໃຫ້ມັນແລ້ວຄັກເບິດກ່ອນ ຂ້ອຍຊິເບິ່ງເກັບວຽກໜ້າງານແລ້ວຄັກເບິດແລ້ວຈັ່ງຊິອັນນີ້. ໂດຍ ແລ້ວ ເອົາ ໃສ່ຮຽບຮ້ອຍແລ້ວເນາະ ເຫຼືອແຕ່ 10 ລ້ານ ນີ້ເບິ່ງ ບໍ່ຊຽງຊິມອບໃຫ້ລາວ ໃຫ້ເພິ່ນເກັບຕົກໂຕນີ້ແລ້ວມາເບິ່ງວຽກນຳກັນອີກຮອບໜຶ່ງ. ໄປຊະ ອອກໄປຮ້ານເອື້ອຍລາວຖ້າເນາະ. ໂດຍ ໂດຍ ໄປຊະເນາະ. ໄປ ສະບາຍດີເດີ. ໂອ້ຍ ໄປເນາະ ດຽວພໍ້ກັນຢູ່ພຸ້ນແຫຼະ. ໄປ ເບິ່ງເດີ ຄ່ອຍໄດ້ຍົກລໍ້ໂລດ ຈານ ເຮັດ ໂອ້ໂຫ ໝົດແລ້ວນີ້ເນາະ. ເອົາເນາະ ກະທີມງານໄດ້ຈ່າຍຄ່າຊ່າງໄປແລ້ວເນາະ ພີ່ນ້ອງເນາະ ທີ່ມີສ່ວນຮ່ວມຄ່າຊ່າງເນາະ ທາງບ່າວບຸນບ້ານປ່າກະ 4 ລ້ານກີບ ແລ້ວກະທາງລຸງເຮີມເນາະ 2 ລ້ານ 6 ລ້ານກີບເນາະ ຈ່າຍໄປແລ້ວພີ່ນ້ອງເນາະ. ຄ່າສ້າງເຮືອນຫຼັງນີ້ນີ້ 16 ລ້ານກີບເນາະ ຕາມທີ່ເຮົາພູດຄຸຍນຳກັນເນາະ. ເພາະສະນັ້ນກະຍັງເຫຼືອຢູ່ 10 ລ້ານ 10 ລ້ານກີບນີ້ ດຽວທາງໝໍຊຽງມື້ອື່ນພຸ້ນແຫຼະພີ່ນ້ອງເນາະ ໃຫ້ຊ່າງເພິ່ນເກັບວຽກງານເກັບຂອບວົງກົບກ່ອນ ໃຫ້ມັນແລ້ວກ່ອນເນາະ ແລ້ວກະກັບປະຕູໂຕນີ້ພີ່ນ້ອງ ປະຕູທາງຂຶ້ນ ປິດກັ້ນ ແລ້ວກະຊິຊື້ບານພັບມາອີກໄດ໋ພີ່ນ້ອງເອີຍເນາະ. ຍັງບໍ່ທັນໄດ້ມີຢູ່ໂຕນີ້ ກະຊ່າງເພິ່ນບອກ ກັບຕົວລັອກກ່ອນອີ່ຫຍັງຫັ້ນແຫຼະພີ່ນ້ອງເອີຍ. ນີ້ແຫຼະ ງານມັນເກັບກະລັອກກອກແກກ ເຮົາກໍຕ້ອງຊື້ມາ. ເອົາ ແລ້ວກະບວກເພີ່ມເດ້ພີ່ນ້ອງເນາະ ຊີ້ໄປທາງນັ້ນກະແມ່ນຈົບງານ ແລ້ວກະມື້ອື່ນກະຊິໄດ້ເອີ້ນທາງພໍ່ລາວເນາະ ທີ່ນີ້ແຫຼະພີ່ນ້ອງ ເຮົາຕໍ່ໄຟນຳລາວ. ແຕ່ວ່າບິນເດືອນທີ່ແລ້ວນະ ລາວຈ່າຍແລ້ວນັ້ນ ເດືອນທີ່ແລ້ວໃຫ້ລາວຈ່າຍໄປເລີຍ ແຕ່ວ່າເດືອນນີ້ ດຽວເຮົາຊິຂໍຮັບຜິດຊອບເລີຍ ອາດຈະເຜື່ອໄວ້ແດ່ນະພີ່ນ້ອງເນາະ. ມື້ອື່ນພຸ້ນລະຈັ່ງວ່າກັນ ຄ່າຟືນຄ່າໄຟ ຄືບໍ່ຊຽງຫັກໄວ້ ກໍຄືອັນນີ້ແຫຼະພີ່ນ້ອງ ເງິນຈຳນວນ 14 ລ້ານກີບ ແລ້ວມື້ນີ້ຈະຫັກໄວ້ ແລ້ວມື້ນີ້ກໍຊື້ສີມາ ນີ້ແຫຼະພີ່ນ້ອງ ຊື້ສີ ແລ້ວກະຈະຊື້ບານພັບມາອີກມື້ອື່ນ ແລ້ວກະຊິຈ່າຍໃຫ້ຄ່າໄຟເພິ່ນທາງນັ້ນນຳແດ່ເນາະ. ເດືອນຫັ້ນລະກະຈັ່ງວ່າຈັ່ງຄຸຍ ດຽວມາແຈ້ງພີ່ນ້ອງ FC ເຮົານຳກັນອີກເທື່ອໜຶ່ງເນາະ. ແລ້ວກະຫຼືວ່າທາງໝູ່ຊຽງຈະຖາມທາງເອື້ອຍເພິ່ນວ່າຊິຊ່ອຍທາງນ້ອງແນວທາງເພິ່ນແບບໃດ ຖ້າເງິນຈຳນວນທີ່ຍັງເຫຼືອນະພີ່ນ້ອງເນາະ. ອ່ະ ມາທັກທາຍກ່ອນທາງນ້ອງຮັງ. ໂດຍ ສະບາຍດີ. ເອີຍ ຄືໄດ້ເຮືອນງາມແທ້ບາດນີ້ບໍ່? ເອີຍ ເອົາ ນີ້ ນີ້ເດີ ສີ ເອົາໄວ້ໃຫ້ທາງອາເຈືອງເກັບຕົກມື້ອື່ນເນາະ. ເອົາ ອັນນີ້ໄມ້ກ່ອນນະ. ອາເຈືອງໄປເອົາແຮງບໍ່? ໂດຍ. ຢູ່ບ້ານໃດອັນນັ້ນເນາະ? ບ້ານນີ້ ບ້ານສະບາຍນີ້. ຢູ່ບ້ານນີ້ບໍ່? ໂດຍ ບ້ານນີ້ບໍ່ ນີ້ບ້ານ. ໄກຢູ່ບໍ່ໝ່ອງໄປນີ້? ໄກ ບ້ານເກົ່າພຸ້ນ. ໂອ້ ຮອດເກົ່າ ບ້ານ. ໂອ້ ຄັນ ກໍວ່າແລ້ວເນາະ ຄັນວ່າຍັງບໍ່ຄ່ຳມືດນີ້ຢາກໄປເບິ່ງຢູ່ພີ່ນ້ອງເອີຍ ແຕ່ມັນໄກຊັ້ນບໍ່ເນາະ? ໄກ ນີ້ລະເຮືອນລາວກໍຄົນມັນ. ໄປແຕ່ເຫິງແລ້ວບໍ່ເຈືອງ? ໄປແຕ່ເຫິງແລ້ວ. ລາວເມືອ ລາວພັກໜ້ອຍໜຶ່ງລາວໄປ. ບໍ່ເປັນຫຍັງຊະເນາະ ດຽວເຈົ້າກໍຮັບໜ້າທີ່ແທນເນາະ. ໂດຍ. ຄັນວ່າລາວມາມື້ອື່ນກໍບອກໃຫ້ລາວຢູ່ກ່ອນເດີ ມື້ອື່ນເດີ. ໂດຍ. ປະມານ 10 ຫຼືວ່າເຖິງຊ່ວງທ່ຽງກໍໄດ້ ເພາະວ່າວຽກງານໂຕນີ້ແລ້ວ ແລ້ວກະບໍ່ຊຽງຢາກໃຫ້ຢູ່ພ້ອມໜ້າພ້ອມຕາ. ໂດຍ. ຂອບມົກຂອບໃຈທາງຜູ້ໃຫຍ່ເພິ່ນເນາະ. ໂດຍ. ເພາະວ່າມັນສຳຄັນທີ່ສຸດເລີຍແຫຼະ ຄືມື້ອື່ນຫັ້ນແຫຼະເນາະ. ໂດຍ. ນັ້ນແຫຼະພີ່ນ້ອງເອີຍ ກັບຊິໄດ້ໃຫ້ເກັບອັນສີທາໂຕນີ້ນຳແດ່ເນາະ ໃຫ້ມັນແລ້ວເລີຍ. ເອົາ ເປັນໃສນ້ອງເຈົ້າເດ້ຊະ? ຢູ່ເຮືອນ. ລາວເປັນຫຍັງຫັ້ນນະ? ລາວຢູ່ເຮືອນ. ຄືບໍ່ເອີ້ນນ້ອງເພິ່ນລົງມານັ່ງພີ້ແດ່? ຊຽງເອີຍ ມາຊຽງ ຊຽງເອີຍ ພີ້ ລົງມານອກພີ້ ພີ້ ມານັ່ງຫຼິ້ນຢູ່ພີ້. ເອີ ຍເນາະ ໂຫດລາວວ່າຜັກມື້ນີ້? ຍັງ ນ້ຳ. ຮະ? ບໍ່ມີນ້ຳ ເຮົາ ບໍ່ມີນ້ຳ. ໂດຍ. ເອົາ ບໍ່ໄດ້ໄປເປີດບໍ່? ບໍ່ ນ້ຳລາວ ລາວບໍ່ຢາກໃຫ້ແຊງບໍ່? ເຈົ້າບໍ່ໄປເປີດເອົາບໍ່ຈັກ ລາວ ເຈົ້າບໍ່ໄປບອກລາວ? ບໍ່ ເອື້ອຍຄອນກໍຢາກໃຫ້ເປີດນີ້ລະ ຄົນໃນບ້ານໃນເຮືອນນັ້ນ ລາວເວົ້າ ລາວຮ້າຍເອື້ອຍອອນ. ຮ້າຍນ້ອງອອນ? ໂດຍ. ເຮືອນທີ່ວ່າ ແບບວ່າຄ້າຍໆວ່າໃຊ້ນ້ຳບໍ່ດຽວກັນຫັ້ນບໍ່? ໂດຍ. ຮ້າຍນ້ອງອອນຊັ້ນບໍ່? ໂດຍ. ເອົ້າ ເປັນຫຍັງຄືຮ້າຍ? ຮ້າຍຢ້ານລາວບໍ່ຢາກເຮົາຕາກນີ້. ຄ້າຍໆວ່າເຈົ້າໃຊ້ນ້ຳຈັ່ງຊີ້ແລ້ວເພິ່ນບໍ່ຢາກໃຫ້ຈັ່ງຊີ້ບໍ່? ໂດຍ. ເພິ່ນບໍ່ຢາກໃຫ້ຂ້ອຍ. ພຸ້ນ ໃຫ້ລາວຫຼິ້ນຢູ່ພຸ້ນ. ໂຍ ໃຊ່ ເອົາແຕ່ໄດ້. ອ້າວ ຊ່າງວ່າແທ້ນີ້ເນາະ. ໂດຍ ແລ້ວເອື້ອຍອອນບອກ ມື້ແລກ ມື້ແຕ່ເຊົ້ານີ້. ນ້ອງອອນບອກເຈົ້າຫັ້ນບໍ່? ໂດຍ ລາວບອກແຕ່ເຊົ້ານີ້. ຕາຍຄັກ ບາດນີ້ຊິບໍ່ໄດ້ໄປກູ້ກະຖັງມາບໍ່ຊະບາດນີ້? ຊິໃສ່ນ້ຳຢູ່ໃສຊະບາດນີ້? ເຮົາໄປຕັກນ້ຳ. ເພິ່ນຊິໄປເອົານ້ຳຢູ່ໃສບາດນີ້? ໂດຍ. ນ້ຳຫ້ວຍພຸ້ນບໍ່? ເອົານ້ຳຫ້ວຍ. ນ້ຳໜອງໝ່ອງເກົ່າພຸ້ນບໍ່? ໂດຍ. ນ້ຳໜອງພຸ້ນກໍມີຢູ່ບໍ່? ຢູ່ໃສ? ໜອງໝ່ອງພຸ້ນ ໜອງອັນວ່າໝ່ອງເຈົ້ານອນພຸ້ນໃດ໋ ຍັງຢູ່ບໍ່? ຍັງ. ບາດນີ້ຈຳເປັນກໍຕ້ອງໄປເອົາພຸ້ນແຫຼະບາດນີ້ເນາະ. ໂດຍ. ເພິ່ນບໍ່ໃຫ້ໃຊ້ ແລ້ວກໍເຮົາກໍບໍ່ກ້າເວົ້າໄດ້ພີ່ນ້ອງເອີຍ ເພາະວ່ານ້ຳມັນເປັນນ້ຳເຂົາເຈົ້າຂຸດເນາະ. ໂດຍ. ເອື້ອຍອອນກໍລາວຢາກໃຫ້ໃຊ້ ມື້ລາວຢາກ ແຕ່ວ່າຄົນອື່ນເນາະ. ໂດຍ. ໃສນະ ນ້ອງເຊງຢູ່ໃສນະ? ເຍີ ຊຽງເອີຍ. ນັ້ນນະ ຕັກຕາຍໃສ່ ບາດນີ້ຜັກແລ້ວກໍຊິຕາຍຫ່ຽວເບິດແລ້ວບາດນີ້. ເຮົາໄປຕັກນ້ຳຢູ່ເຮືອນ. ປັດໄຈກໍຄືເລື່ອງນ້ຳນີ້ແຫຼະເປັນຫຍັງທີ່ສຳຄັນ. ເທົ່າກັບຕອນນີ້ນ້ຳມັນຢູ່ໃນຖັງຫັ້ນບໍ່ໄດ້ມີບໍ່? ມີ. ເຫຼືອຫຼາຍຢູ່ບໍ່? ຍັງມີ. ຍັງບໍ່ຫຼາຍ. ລາວບອກເຈົ້າມື້ເຊົ້ານີ້ບໍ່? ໂດຍ ມື້ເຊົ້ານີ້ລາວໄປບອກ ລາວຮ້າຍລາວມື້ເຊົ້ານີ້. ເອົາພີ້ລະ ມາພີ້ກ່ອນເຈົ້ານະ. ລາວຢາກເຮົາ ຢາກໃຫ້ຂ້ອຍຊື້ທໍ່ລະຕໍ່ນ້ຳປະປາ ເອື້ອຍຄອນ. ຕໍ່ນ້ຳປະປາມັນກໍຕ້ອງມີເງິນເຂົ້າກ່ອນໃດ໋. ໂດຍ. ຊິໄປຕໍ່ແນວໃດອັນນັ້ນເນາະ ມັນບໍ່ມີເງິນ ມັນໄປທໍ່ມົ້ວບໍ່ໄດ້ແລ້ວ. ນີ້ລາວເວົ້າ ເພິ່ນປັບໃໝເດ້. ເຮົາເວົ້າບໍ່ເປັນຫຍັງ ເຮົາຕັກນ້ຳຫ້ວຍ. ເນາະ ມັນກໍຍາກໄດ໋ຊະນີ້ເນາະ. ໂດຍ. ກໍບໍ່ຕິເພິ່ນເນາະ ເພາະວ່າເພິ່ນກໍບໍ່ໄດ້ສ່ວນໄດ້ສ່ວນເສຍເນາະ. ໂດຍ. ເພິ່ນບໍ່ຢາກໃຫ້ໃຊ້ນຳ ເພາະວ່າບໍ່ນ້ຳເທົ່ານັ້ນນະ ມັນມີຢູ່ສາມໃດ ສາມໃດ ໃດໂພມນະ ມີຢູ່ສາມຄອບຄົວຢູ່ຫັ້ນນະ. ໂດຍ. ເອື້ອຍອອນໃຊ້ ທາງເອື້ອຍອອນກໍລາວຢາກ ເອື້ອຍອອນລາວຢາກໃຊ້ ນີ້ລະ ລາວຮ້າຍຂ້ອຍນີ້. ຄ້າຍໆວ່າທາງນັ້ນນັ້ນ ຊິແມ່ນພົງມາທາງເຈົ້າຫັ້ນແຫຼະເນາະ. ໂດຍ. ເພາະວ່າໃຊ້ນ້ຳກໍຄືເຮົາຮູ້ກັນຫັ້ນແຫຼະພີ່ນ້ອງ. ບາດນີ້ນີ້ຈົບແລ້ວ ບາດນີ້ບໍ່ຊຽງກໍບໍ່ກ້າເວົ້າຄືກັນໄດ໋ ເພາະວ່າມັນເປັນ ໂດຍ ສິດຂອງເພິ່ນແມ່ນບໍ່ລະ? ຕອນທີ່ຜ່ານມາກໍຄືເຮົາດຶງຊ່ອຍກັນ ຖ້າວ່າເພິ່ນໂອເຄກໍ ອັນນີ້ຄ່ານ້ຳຄ່າໄຟເຮົາກໍຊ່ອຍກັນ ແຕ່ວ່າບາດນີ້ມັນເປັນນ້ຳບໍ່ທີ່ເຂົາເຈົ້າຂຸດເນາະ. ໂດຍ. ເຮົາກໍບໍ່ກ້າຄືກັນແຫຼະ. ນ້ຳປະປາກໍ ທາງບໍ່ຊຽງຖາມທາງພໍ່ຊ່າງເພິ່ນມື້ນັ້ນນັ້ນ 5 ລ້ານລາວວ່າພີ່ນ້ອງ 5 ລ້ານນ້ອຍໆນີ້ແຫຼະ ທາງທໍ່ມານະ. ນ້ຳປະປາກໍ ແຕ່ວ່າເຈາະນີ້ກໍມັນແພງ ມັນ 20 ລ້ານ ມັນກໍບໍ່ໄຫວພີ່ນ້ອງ. ເອົາ ດຽວອັນນ້ອງຊຽງເບິ່ງພະລັກເດີລູກເດີ. ໄປ ນ້ອງຮາງພາຂຶ້ນໄປເບິ່ງເທິງກ່ອນ ບາດນີ້ເປັນຕົວແທນກ່ອນ. ຂຶ້ນໄປເບິ່ງເທິງເຮືອນກ່ອນ. ລືມອັນນັ້ນນະ ເຈົ້າບໍ່ຊື້ຟອຍໄມ້ກວາດມາແດ່? ເອົາໄມ້ກວາດໄດ້ບາດນີ້ເດີ. ໂດຍ. ດຽວມື້ອື່ນນີ້ປັດກວາດຕົວນີ້ແລ້ວຊິໄດ້ທາສີ ຊ່າງເພິ່ນຊິແລ້ວນີ້. ໂທ້ ພີ່ນ້ອງເອີຍ. ໂດຍ. ຫຍັງບັນຍາເນາະ. ໂດຍ. ເກັບອອກຖົງຢວກຖົງຢາງ ເອົາໄວ້ແລ້ວກໍເກັບໄວ້ຈູດ. ໂດຍ. ມາເກັບໂລດລະ ເກັບແລ້ວກໍຈັ່ງເອົາໄວ້ຈູດຂີ້ເຫຍື້ອ. ເພິ່ນເລີຍຈັ່ງຊື້ພອຍຊື້ຫຍັງມາ ແລ້ວກໍຈັ່ງຊິປັດກວາດບາດນີ້ ທຳຄວາມສະອາດ. ເທົ່າກັບອາເຈືອງນີ້ບໍ່ໄດ້ມາເດ້ ບໍ່ນອນຢູ່ພຸ້ນເລີຍບໍ່? ບໍ່ ລາວມາ. ລາວມາຈັກໂມງລະ? ປະມານ 6 ໂມງ 5 ໂມງ. ລາວໄປແຕ່ເຫິງແລ້ວບໍ່? ລາວໄປແຕ່ເຫິງ. ອໍ ສະແດງວ່າບໍ່ເຫິງນີ້ເຈົ້າກໍມານີ້ເນາະ. ໂດຍ. ອັນລາວຖືໂທລະສັບໄປນຳຢູ່ບໍ່ຊະ? ບໍ່ ໂທລະສັບຢູ່ເຮືອນ. ເອົ້າ ຄືບໍ່ຖືໄປໂທລະສັບ? ໂອ້ ເນາະ ຄັກແລ້ວບາດນີ້. ນີ້ ເປີດປະຕູອອກມາ ອັນນີ້ກໍໃຊ້ຕົວນີ້ລັອກໄວ້ຢ່າງດີເລີຍນີ້. ຄັກແລ້ວເນາະ. ໂອເຄ ເອົາ ຄັກແລ້ວບາດນີ້ເນາະ ເຫຼືອແຕ່ທຳຄວາມສະອາດ ເອົາໄມ້ກວາດ ແລ້ວກໍຊື້ອັນນີ້ມາ ຊື້ໄມ້ຖູພື້ນມາ ໂດຍ ແລ້ວກໍປັດຖູ ກໍເຮັດໄປ. ຄືນນີ້ຊ່າງເພິ່ນຊິມາທາສີຕົວນີ້ ຊາຂອບຕົວນີ້ ແລ້ວກໍແມ່ນວ່ານັ້ນແຫຼະບາດນີ້. ຄັກບໍ່? ງາມຢູ່ບໍ່? ງາມ. ເອີຍ ເອົາ ນີ້ແຫຼະ ໜຶ້ງແລ້ວບໍ່ເຂົ້າຕອນຄ່ຳຕອນແລງນີ້? ຍັງ. ຍັງບໍ່ທັນໄດ້ເຮັດບໍ່? ໂດຍ. ໄປ ຍ່າງມາພີ້ກ່ອນບາດນີ້. ເອົາ ຕະປອກຕະປູເຮົາກໍໜ້າຈະເຫຼືອຢູ່ແລ້ວພີ່ນ້ອງເນາະ ດຽວຈັ່ງເກັບໄວ້ ເປັນໄມ້ເປັນຫຍັງ ໄມ້ເສດພວກນີ້ກໍໜ້າຈະໃຫ້ຊ່າງໆເພິ່ນເຮັດປະຕູປິດຕົວນີ້. ໂດຍ. ປິດຕົວນີ້ແຫຼະ ກັນໄວ້ກໍແມ່ນຄັກລະ. ອ່ະ ມື້ອື່ນພຸ້ນລະຈັ່ງທຳຄວາມສະອາດ ມື້ນີ້ບໍ່ຟ້າວເຮັດກະຢ່າ ເພາະມັນຍັງບໍ່ທັນແລ້ວ. ໂດຍ. ເຈົ້າເກັບເອົາແຕ່ອັນ ພວກເສດຖົງຢອກຖົງຢາງຫັ້ນແຫຼະ ເອົາລົງໄປຈຸເນາະ. ໂດຍ. ໄປ ລົງກ່ອນກໍໄດ້. ບັນໄດກໍຢາກຊັນນິດໜຶ່ງພີ່ນ້ອງເອີຍ. ຜ້າບັດນີ້ແຫຼະເກັບໄວ້ເນາະ. ໂດຍ. ພັບໄວ້ດີໆ ບາດນີ້ ເທື່ອມັນບໍ່ໄດ້ໃຊ້. ສະລອງ. ບັດນີ້ໄປຊັກເສື້ອຜ້າເດ້ຊະ ແຕ່ເກົ່າລະເຈົ້າຊັກຢູ່ໃສຊະ? ຊັກຢູ່ຫ້ວຍນີ້. ຢູ່ຫ້ວຍ ໝ່ອງລົງໄປໝ່ອງນີ້ບໍ່? ໂດຍ. ຊັກຢູ່ນ້ຳຫ້ວຍເນາະ. ໂດຍ. ແມ່ນຊິເວົ້າໄປຈັກນ້ຳຫຍັງ ນ້ຳຢາໄດ້ເນາະ. ເພິ່ນບໍ່ໃຫ້ໃຊ້ເລີຍຊັ້ນບໍ່ ທາງນ້ອງອອນ? ໂດຍ. ເພິ່ນບໍ່ຢາກໃຫ້ໃຊ້. ເນາະ ມີແຕ່ຫາແນວທາງໄປຫາບຢູ່ນ້ຳຫ້ວຍນ້ຳຮ່ອງແຫຼະບາດນີ້ເນາະ. ໂດຍ. ໃສ່ກະຕຸກຫັ້ນແຫຼະ ຊື້ແກລອນມາເນາະ. ໂດຍ. ແກລອນໃສ່ລົດຈັກຫັ້ນແຫຼະ ແກ່ມາ ຄືເຈືອງແກ່ມາຫັ້ນແຫຼະ. ໂດຍ. ອັນນີ້ກໍບໍ່ຊຽງກໍຈັກຊິຫາອອກແນວທາງແນວໃດແຫຼະພີ່ນ້ອງເນາະ ເພາະວ່າ ໂດຍ ຄັນວ່າຄືວ່າເພິ່ນບໍ່ໃຫ້ໃຊ້ເລີຍນັ້ນກໍແມ່ນເນາະ ແຕ່ວ່າອັນນີ້ ໂດຍ ແບບເພິ່ນກໍໃຫ້ໃຊ້ນຳກໍຖືວ່າຫຼາຍແລ້ວນະ. ໂດຍ. ບັດນີ້ກໍເຮົາ ອັນຊິເພິ່ງພາຕະຫຼອດ ເຮົາກໍອາຍເພິ່ນຄືກັນເນາະ ເຮົາກໍເກງໃຈເພິ່ນຄືກັນ ເພິ່ນບອກຊີ້ກໍມີແຕ່ວ່າເຮົາກໍອອກມາບັດນີ້ເນາະ. ໂດຍ. ເກັບທຸກຄຸຖັງກະລະມັງມາໄວ້ຫັ້ນແຫຼະ ເບິ່ງເດີ ຕົກຕຽງເດີ ເອີຍເນາະ. ເປັນຈັ່ງໃດນ້ອງ? ອາບແລ້ວນ້ຳ? ຮະ? ຍັງ. ອາບໃສບາດນີ້ ມານ້ຳກໍບໍ່ມີຊ້ຳບາດນີ້ເນາະ. ເຈືອງມາແລ້ວເຮົາໄປອາບຢູ່ຫ້ວຍ. ລາວບໍ່ມາເຈືອງເນາະ ຈະບໍ່ໂທຖາມເນາະ ລາວເອົາໂທລະສັບໄປ ຍັງວ່າອັນນີ້ ໂທລະສັບຢູ່ນີ້ບໍ່? ໂທລະສັບຢູ່ນີ້ຢູ່ເຮືອນ. ຈັກຊິມາຈັກໂມງເນາະ? ໂດຍ. ຈັກໂມງແລ້ວຕອນນີ້ກະ 4 5 ໂມງແລ້ວເນາະ 5 ໂມງກໍຄືວ່າຄ່ຳໄວຍາມນີ້ເນາະ. ໂດຍ. ອ່ະ ນ້ອງຊຽງມາພີ້ລູກ ມາຈັບອັນນີ້ໃຫ້ບໍ່ຊຽງແດ່ ມາພີ້ເຈົ້ານະ ລູກມາພີ້ ຂ້ອຍຊິໃຊ້ເຈົ້າ ມາ ເຈົ້າອາຍ ຂ້ອຍຊິໃຊ້ເຈົ້າ ພີ້ມາຝັ່ງນີ້ ເອົາຈັບນີ້ ເອົາຈັບໂລດ ຈັບໂລດລະ ກົ້ມ ຈັບ ຈັບແໜ້ນໆເດີ ໂອເຄ ເອົາຈັບ ຍິງເອົາ ໂອເຄ ອ່ະ ປະມານນີ້ແຫຼະ ເອົາ ນັ່ງກ່ອນ ເປັນຈັ່ງໃດ ເຫັນຢູ່ບໍ່ມຸມກ້ອງ ມານີ້ ມາ ໃຜນີ້ ບໍ່ ຍ່ຽວບໍ່ນີ້? ບໍ່. ຍ່ຽວບໍ່? ຍັງບໍ່ຍ່ຽວ. ເຢາະ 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 ໂອ້ຍເນາະ. ເອົາ ສະບາຍດີທາງປ້າລຸງກ່ອນເດີ້. ຮະ ສະບາຍດີ ສະບາຍດີ ສະບາຍດີ. ເອົາເນາະ ມີແຕ່ວ່າດຽວລໍເບິ່ງອີກຈັກໜ້ອຍກ່ອນຊະເນາະ ແມ່ນທາງອາເຈືອງເນາະ ລາງເທື່ອນ້ອງເພິ່ນມາແລ້ວກໍພູດຄຸຍນຳກັນ ຫາແນວທາງຈັ່ງໃດພີ່ນ້ອງເອີຍ. ເອົາ ມີແຕ່ວ່າດຽວໃຫ້ທາງນ້ອງຮັງ ແລະ ເນີ້ຍ ບ່າວຊຽງຊື້ອັນນີ້ມາໃຫ້ເດີ້ ເພາະວ່າເຈືອງມາແລ້ວກໍຊິແນະນຳເພີ່ມເຕີມອີກນຳກັນອີກພີ່ນ້ອງເນາະ. ເນາະ ກໍບີບເດ້ນີ້. ເອົາ ມີແຕ່ວ່ານົບມືຝາກຂອບມຸກຂອບໃຈທາງເອື້ອຍເພິ່ນແດ່ເດີ້ ທີ່ເພິ່ນຝາກເຄື່ອງຂອງ ເອີຍ ບໍ່ແມ່ນ ທີ່ເພິ່ນຊົດຊ່ອຍສົມທົບຄ່າສ້າງນຳ ແລ້ວກໍຫຼາຍຢ່າງຫຼາຍແນວເນາະ. ໂດຍ. ນີ້ກໍເປັນເງິນຂອງທາງເອື້ອຍເພິ່ນນັ້ນແຫຼະພີ່ນ້ອງເນາະ. ເອົາ ນົບມືຝາກຂອບມຸກຂອບໃຈເພິ່ນແດ່ເນາະ. ເອົາ ພະລັກ ຂອບຄຸນທາງ ຂອບມຸກຂອບໃຈທາງເອື້ອຍເດີ້. ໂອ້ຍ. ຂໍໃຫ້ເອື້ອຍຢູ່ດີມີແຮງ ຂໍໃຫ້ເອື້ອຍອາຍຸໝັ້ນຂວັນຍືນ ສຸກກາຍສະບາຍໃຈ ຕື່ນຫຼັບ ນອນຫຼັບຂໍໃຫ້ໄດ້ເງິນໝື່ນ ຕື່ນມາຂໍໃຫ້ໄດ້ເງິນແສນ. ຂໍໃຫ້ເອື້ອຍອາຍຸໝັ້ນຂວັນຍືນ ຂໍໃຫ້ເອື້ອຍສຸຂະພາບ ສຸຂະພາບແຂງແຮງ ສຸຂະພາບແຂງແຮງຮ່າງກາຍເດີ້. ສາທຸ. ໂອ້ຍ ເກັ່ງແລ້ວ. ຂອບຄຸນທາງບ່າວຊຽງນຳ ຂໍໃຫ້ບ່າວຊຽງຢູ່ດີມີແຮງ ຂໍໃຫ້ບ່າວຊຽງອາຍຸໝັ້ນຂວັນຍືນ ສາທຸ. ໂອ້ ເອົາ ມຸກຂອບໃຈຫຼາຍໆເນາະ. ອັນນີ້ເອົາໄປເກັບໄວ້ກ່ອນ ອັນນີ້ເດີ້. ໂດຍ. ເອົາ ບາດນີ້ໄປນຳແມ່ເຈົ້າບາດນີ້. ໂອເຄ ຖ້າພີ່ນ້ອງເນາະ ດຽວ thank you thank you ນ້ອງຊຽງ. ອັນໄຫນຄືກຸ້ງ ພຸ້ນນະ. ເອົາ ດຽວໄປເຊັງຍ່າງເລາະເບິ່ງທາງນັ້ນກ່ອນຈັກໜ້ອຍເນາະ. ໂດຍ. ຈັ່ງວ່າກັນພີ່ນ້ອງເອີຍ. ເອົາ ສະບາຍດີທັງອັນພີ່ນ້ອງກ່ອນເນາະ. ສະບາຍດີ ເດີຫຼ້າເດີ. ໂອເຄ ດຽວຍ່າງມາເບິ່ງມຸມນີ້ກ່ອນບາດນີ້ເນາະ. ອັນນີ້ເຈົ້າເປີດພີ່ນ້ອງເອີຍ ແຫ້ວແລ້ວ ຜັກບາດນີ້ບໍ່ມີນ້ຳເລີຍເນາະ. ເອົາ ອັນນີ້ກໍຕ້ອງຫາອອກແນວທາງຊ່ວຍຕົວເອງແຫຼະບາດນີ້ພີ່ນ້ອງເນາະ ເລື່ອງນ້ຳເລື່ອງໃນບາດນີ້ເນາະ ຫຼືວ່າຖ້ານ້ອງເຂົາ ຫຼືວ່າທາງບຸນຄອບຄົວທາງນ້ອງເພິ່ນມີກະເນາະ ທາງຜູ້ໃຫຍ່ອາດຈະໄດ້ຊົດຊ່ອຍເລື່ອງນ້ຳເນາະພີ່ນ້ອງເນາະ. ເລື່ອງນ້ຳໃຊ້ນີ້ແຫຼະພີ່ນ້ອງເອີຍ ເພາະວ່າຕອນນີ້ກີດກັ້ນແບບ ບໍ່ແມ່ນກີດກັ້ນພີ່ນ້ອງ ຄືວ່າໜ້າຈະຍຸຕິແລ້ວ ບໍ່ມີນ້ຳໃຊ້ແລ້ວບັດນີ້ ເພາະວ່າເຂົາເຈົ້າກະເປັນນ້ຳບໍ່ ເຂົາເຈົ້າໃຊ້ແຕ່ໃດມາແລ້ວ ນ້ຳມັນຊິເລີ່ມເບິດຫັ້ນນະພີ່ນ້ອງເອີຍ. ນ້ຳຢູ່ໃນບໍ່ເທົ່ານັ້ນແຫຼະ ກະໜຶ່ງມາກໍໃຊ້ຫຼາຍຄອບຄົວ ແລ້ວເພິ່ນກໍໃຊ້ໃຫ້ເຮົາໃຊ້ນຳຫຼາຍແດ່ເນາະ ບັດນີ້ກໍຢ້ານມັນເບິດ ກໍບໍ່ຕິເພິ່ນພີ່ນ້ອງເອີຍເນາະ. ເອົາເນາະ ກໍປະມານນີ້ພີ່ນ້ອງເອີຍ ຕິດຕັ້ງສຳເລັດເປັນທີ່ຮຽບຮ້ອຍເນາະ. ລຸ້ນເບິ່ງຊົມເບິ່ງນຳກັນອີກເນາະ ຖ້າທາງອາເຈືອງມາ ຫຼືວ່າຊິອອກທາງແນວໃດເນາະ. ນ້ຳໃນກັນນີ້ແຫຼະ ຢູ່ໃນກະຖັງນີ້ເບິດແລ້ວເນາະ. ໄປເນາະ ຄລິບນີ້ກໍຊິຂໍຈົບລາພີ່ລານ້ອງໄປກ່ອນເດີພີ່ນ້ອງເດີເນາະ. ມີຫຍັງເພີ່ມເຕີມຈັ່ງໃດ ດຽວແຈ້ງພີ່ແຈ້ງນ້ອງ FC ເຮົາໄດ້ຮັບຮູ້ນຳກັນເນາະພີ່ນ້ອງເນາະ. ບາຍບາຍພີ່ນ້ອງເອີຍ ອາກາດລົມໜາວເຢັນຈໍ້ຍໆເນາະ ໂອ້ຍ.